ບົດຮຽນຂອງພາສາອັງກິດຊັ້ນ ມ.7 ພວກເຮົາຍັງຢູ່ໃນບົດທີ 1 ຢູ່ເນາະ Unit 1 ຢູ່ ບົດຮຽນທີ 2 Lesson 2 School Days ກໍຄືວັນຮຽນແມ່ນຊັ້ນໄປເນາະ ວັນເຂົ້າໂຮງຮຽນຕ່າງໆ ວັນຈັນເຖິງວັນສຸກ. ຈຸດປະສົງຂອງບົດນີ້ເພິ່ນບອກວ່າ In this lesson, students learn to talk about old school days ເນາະ ກໍຄືແມ່ນຈະເວົ້າກ່ຽວກັບວັນເຂົ້າໂຮງຮຽນເນາະ ໃນສະໄໝແຕ່ກີ້ເນາະ ລຸ້ນເກົ່າໆພຸ້ນ old school days, school subjects ແລ້ວກໍວິຊາຮຽນຕ່າງໆ and learn the expressions I wish I had and I hadn't. ຕົວນີ້ເນາະ ອອກສຽງ ອາຈານຄຳຮ້ອງວ່າອອກສຽງແນ່ນອນ ທຸກປີມີຄຳວ່າ I wish I had, I hadn't ກໍຄືເສຍດາຍທີ່ຂ້ອຍບໍ່ໄດ້ອີ່ຫຍັງຈັກຢ່າງໜຶ່ງເນາະ ເສຍດາຍທີ່ຂ້ອຍບໍ່ໄດ້ຮຽນ ຕັ້ງໃຈຮຽນຫຍັງປະມານນີ້ ເຊິ່ງເປັນພາກຂອງໄວຍາກອນ. ອາຈານຖ້າເພິ່ນຖ້າມີເວລາ ອາຈານຈະເຮັດຕົວນີ້ລົງເນາະ ເພາະວ່າການເສັງຕົວນີ້ມັນຄ່ອນຂ້າງບໍ່ເຖິງຂັ້ນຍາກດອກ ແຕ່ມັນຈະເປັນ tricky ໜ້ອຍໜຶ່ງເນາະ ຖ້າເຂົ້າໃຈເຮົາກໍຈະເຮັດໄດ້ໃນຕົວນີ້. ເອົາລະ ສຳລັບມື້ນີ້ກໍຈະມາອະທິບາຍກ່ຽວກັບຂໍ້ທີ 1 ກ່ອນເນາະ ໝວດຂອງຄຳສັບກ່ອນ. ຄຳສັບນີ້ກໍອອກສຽງຕະຫຼອດເດ້ເນາະ ຄຳສັບເຫຼົ່ານີ້. ເລີ່ມຈາກຄຳສັບທີ 1 ກ່ອນເນາະ. ຄຳສັບທີ 1 ແມ່ນຄຳວ່າ analysis ເນາະ analyze, analyze ບໍ່ແມ່ນ analysis ເນາະ ມັນບໍ່ມີ s ທາງທ້າຍ. Analyze, analyze ແປວ່າການວິເຄາະເນາະ ຫຼືວ່າວິເຄາະ ບໍ່ແມ່ນການເນາະ ແປວ່າວິເຄາະ analyze. The next one is ຫຼາຍຄົນຈະອ່ານວ່າເນາະ statistic ເນາະ statistics ອັນນີ້ອ່ານວ່າ statistic ເນາະ statistics ແປວ່າທາງດ້ານສະຖິຕິ ຫຼືວ່າວິຊາສະຖິຕິເນາະ ກ່ຽວກັບສະຖິຕິຫຍັງພວກນີ້ ເອີ້ນວ່າ statistics ເນາະ statistic ບໍ່ແມ່ນ stat ເນາະ. ໂອເຄ statistics ກໍຄືສະຖິຕິ. ຕໍ່ໄປຄຳວ່າ enjoy, enjoy ນີ້ແປວ່າມັກກໍໄດ້ເນາະ ມັກ ຫຼືວ່າມ່ວນຊື່ນເນາະ enjoy. ໂອເຄ the next one, wish ເນາະ ໃນບົດນີ້ຖ້າວ່າໃຊ້ wish ເນາະ ເພິ່ນວ່າແປວ່າປາດຖະໜາ ແຕ່ໃນບົດນີ້ອາດຈະບໍ່ໄດ້ແປວ່າປາດຖະໜາແຕ່ຢ່າງດຽວເນາະ ອາດຈະແປໄປເປັນມີຄວາມໝາຍວ່າ I wish ໂອ້ ຂ້ອຍເສຍດາຍທີ່ຂ້ອຍບໍ່ໄດ້ຫຍັງຈັກຢ່າງໜຶ່ງໃນບົດນີ້. ໂອເຄ the next one, solve ເນາະ solve ແປວ່າແກ້ໄຂເນາະ ແກ້ໄຂບັນຫາ ແກ້ໄຂນັ້ນ solve the problems ຫຍັງປະມານນີ້. ຕໍ່ໄປຄຳວ່າ garlic ເນາະ garlic ກໍ ຫຼືວ່າ garlic ບາງຄົນອ່ານວ່າ garlic, garlic ແລ້ວແຕ່ ອ່ານວ່າ garlic ເນາະ garlic ໝາຍຄວາມວ່າກະທຽມ. The next one, order, order ຄືໃນທີ່ນີ້ແປວ່າຄຳສັ່ງເນາະ ຫຼືວ່າສັ່ງກໍໄດ້. ໂອເຄ the next one, receiver ເນາະ receiver, receiver ກໍຄືຜູ້ຮັບເນາະ ຜູ້ຮັບ. ໂອເຄ receiver, sender, sender ກໍຄືຜູ້ສົ່ງ. Canteen, canteen ນີ້ຈະເປັນເນາະ canteen ເນັ້ນຢູ່ teen ເນາະ canteen ແປວ່າໂຮງອາຫານຂອງໂຮງຮຽນນະ ຫຼືວ່າຫ້ອງອາຫານຂອງ ບໍ່ແມ່ນຫ້ອງອາຫານຕິ ຈະເປັນໂຮງອາຫານຊະສ່ວນໃຫຍ່ ໂຮງອາຫານຂອງໂຮງຮຽນ ບໍ່ແມ່ນຫ້ອງອາຫານເນາະ canteen ຂອງໂຮງຮຽນ. The next one, company ອັນນີ້ອ່ານວ່າ company ເນາະ company, company ບໍ່ແມ່ນ company ເນາະ ອ່ານວ່າ company. ໂອເຄ the next one ແປວ່າບໍລິສັດ. The next one, situation ເນາະ situation, situation ແປວ່າສະຖານະການ. ໂອເຄ ເສຍດາຍເນາະ ຄຳສັບຕໍ່ໄປ ຄຳວ່າ regret ເນາະ regret ກໍຄືເສຍດາຍ. I regret ເສຍດາຍ ຂ້ອຍເສຍດາຍ ຂ້ອຍເສຍໃຈ ຫຍັງປະມານນີ້. ອາຈານບໍ່ແນ່ໃຈວ່າເສຍນີ້ເພິ່ນຂຽນຖືກບໍ່ ລອງໄປກວດເບິ່ງເທື່ອໜຶ່ງ. ຕໍ່ໄປເນາະ slightly more, slightly more ກໍຄື slightly more ກໍຄືຫຼາຍກວ່າໜ້ອຍໜຶ່ງເນາະ slightly more, slightly ມີຄວາມໝາຍວ່າ slight, slight ມີຄວາມໝາຍບາງໆ ອະ ຂຶ້ນໄປໜ້ອຍໜຶ່ງ. A bit more ກໍຄືນ້ອຍກວ່າໜ້ອຍໜຶ່ງເນາະ slightly more, a bit more ຫຼາຍກວ່າໜ້ອຍໜຶ່ງ ໜ້ອຍກວ່າໜ້ອຍໜຶ່ງເນາະ ຈະເປັນແບບນັ້ນ. ອັນນີ້ໜ້າຈະແມ່ນໜ້ອຍ ບໍ່ແມ່ນນ້ອຍເນາະ ໜ້ອຍກວ່າໜ້ອຍໜຶ່ງ ໜ້ອຍ ໜ້ອຍກວ່າໜ້ອຍໜຶ່ງ ໜ້ອຍກວ່າ ບໍ່ແມ່ນນ້ອຍເນາະ ອາຈານຄິດວ່າໜ້າຈະແມ່ນໜ້ອຍ. A lot more ເນາະ ຫຼາຍກວ່າໜ້ອຍໜຶ່ງເນາະ. a lot less ເນາະ, a lot less ກໍຄືໜ້ອຍກວ່າໜ້ອຍໜຶ່ງ ຈະເປັນປະມານນີ້. ໂອເຄເນາະ, ອັນນັ້ນຄືຄຳສັບຂອງມື້ນີ້ ກໍຄືຈະປະມານເທົ່ານັ້ນແຫຼະ, ເທົ່ານີ້ແຫຼະເນາະ. ໂອເຄ ຂອບໃຈ.